ໄມ່ຢາກຈະເຊື່ອກໍຕ້ອງເຊື່ອທຸກຄົນ. ທະຫານຊ່າງຈັດການດົງປ່າທີ່ແບບເຕັມໄປດ້ວຍລະເບີດນະທຸກຄົນ ຫຼືວ່າປ່າທີ່ວ່າເຕັມໄປດ້ວຍດົງລະເບີດນັ້ນແຫຼະ ກາຍເປັນຖະໜົນຄອນກຣີດທົ່ວຊາຍແດນໄທກັນແລ້ວຕອນນີ້. ບອກເລີຍວ່າບ່າວບິມເຫັນກໍດີໃຈແທນນະທຸກຄົນ ເພາະວ່າທະຫານແນວໜ້າໃນອະນາຄົດກໍຈະໄດ້ໃຊ້ເສັ້ນທາງຄອນກຣີດໃນການເດີນທາງເຂົ້າໄປຫາຖານທັບຂອງຕົວເອງທຸກຄົນ. ເຫັນແລ້ວສວຍງາມຈິງໆ ເປັນຖະໜົນຂະໜາດກວ້າງ ແລ້ວກະແໜ້ນໜາກັນເລີຍນະ ກັບຖະໜົນຄອນກຣີດ. ມື້ນີ້ມີສອງແຫ່ງສອງຈຸດໃຫ້ທຸກຄົນໄດ້ເບິ່ງ ຄືແບບເປັນຈຸດທີ່ວ່າໂຄດສຳຄັນກັນເລີຍທຸກຄົນນະ. ກ່ອນຈະໄປຮັບຊົມຄລິບທຸກຄົນ ກໍຄືເກົ່ານະ ບ່າວບິມກໍຂໍກຳລັງໃຈເດີ້ທຸກຄົນ ຊ່ວຍກົດໄລກົດແຊ ກົດ Subscribe ແລ້ວກໍຊ່ວຍເບິ່ງໂຄສະນາໃຫ້ກັບຊ່ອງຂອງຄຸນພິມເດີ້ທຸກຄົນ ໃນການທຳຄລິບດີໆໃຫ້ກັບທຸກຄົນໄດ້ເບິ່ງນະ. ຄລິບມື້ນີ້ທຸກຄົນ ຖ້າວ່າຜູ້ໃດບໍ່ໄດ້ເບິ່ງ ຖືວ່າພາດສຸດໆ. ນີ້ຄືສິ່ງທີ່ຫຼາຍຄົນອາດຈະບໍ່ເຄີຍເຫັນນະ ບ່າວພິມໄປເອົາມາໃຫ້ເບິ່ງແລ້ວທຸກຄົນ. ຄລິບຖະໜົນລ່າສຸດກັບການເທຄອນກຣີດຍາວຢຽດ ແລ້ວກໍຈະສວຍງາມຂະໜາດໃດ ໄປເບິ່ງຄລິບກັນ ໄປທຸກຄົນ. ນີ້ແຫຼະທຸກຄົນ ມາ ເຮົາມາເລີ່ມຈາກການຈັດການເຄຍພື້ນທີ່ກັນກ່ອນເລັກນ້ອຍ. ອັນນີ້ບ່າວພິມເອົາມາເບິ່ງພຽງແຄ່ເລັກນ້ອຍເທົ່ານັ້ນທຸກຄົນ ກັບຄລິບການປັບພື້ນຜິວຖະໜົນຊາຍແດນນະທຸກຄົນ. ນີ້ຄືເສັ້ນໃໝ່ ແລ້ວກະເປັນຈຸດໃໝ່ລ່າສຸດກັນເລີຍທຸກຄົນ. ຢາກຈະໃຫ້ FC ຫຼາຍໆຄົນໄດ້ເບິ່ງນະ ຫຼາຍຄົນກໍຮຽກຮ້ອງໃຫ້ບ່າວພິມທຳຕໍ່ໃຫ້ດູ. ມື້ນີ້ກໍມາແລ້ວທຸກຄົນ. ບອກເລີຍວ່າລ່າສຸດນີ້ມີລົດທີ່ວ່າໄປທຳຖະໜົນໃຫ້ກັບທະຫານນະທຸກຄົນ ໄປຊ່ວຍທະຫານຊ່າງນີ້ແບບມີຫຼາຍລຸ້ນຫຼາຍຄັນກັນເລີຍ. ອັນນີ້ກໍເປັນລົດຢຽບດິນ ຢຽບຖະໜົນແບບຂະໜາດເລັກກັນນະທຸກຄົນ. ສິ່ງທີ່ທຸກຄົນໄດ້ເຫັນຕໍ່ໄປນີ້ທຸກຄົນ ນີ້ເລີຍນະ ກັບການເຂົ້າເຄຍພື້ນທີ່ຂອງເຫຼົ່າທະຫານຊ່າງ ແລະກໍທະຫານໜ້າແນວ ຊ່ວຍກັນປັບພື້ນທີ່ກຽມເທຄອນກຣີດກັນແລ້ວທຸກຄົນ. ເລີ່ມຈາກຈຸດກັນໄປເລີຍ ນີ້ ປູຜ້າຢາງ ແລ້ວກໍເສີມເຫຼັກເສັ້ນເຂົ້າໄປບົນພື້ນຖະໜົນທຸກຄົນ. ບອກເລີຍວ່າໜາແໜ້ນແນ່ນອນ ໜາແໜ້ນໜາແນ່ນອນ. ອັນນີ້ຄືການທຳແຄ່ເລນດຽວກ່ອນນະທຸກຄົນ. ນີ້ເຫັນບໍ່ ຈະມີອີກຕື່ມຂ້າງໜຶ່ງທີ່ຍັງບໍ່ທັນໄດ້ທຳ ກໍຄືຈຸດທີ່ວ່າລົດເທຄອນກຣີດຈອດຢູ່ນັ້ນແຫຼະນະທຸກຄົນ. ອັນນີ້ຄືຄວາມວ່ອງໄວຂອງທະຫານຊ່າງ ແລະກໍຫຼາຍໆໜ່ວຍງານທີ່ວ່າຊ່ວຍກັນທຸກຄົນ. ມາກັນແລ້ວ ຈຸດສຳຄັນ ອັນນີ້ຄືຢູ່ທີ່ຊ່ອງອັນມານະທຸກຄົນ. ຄລິບແລກກໍຈະເປັນຊ່ອງອັນມາ ນີ້ທະຫານຊ່າງ ລົດທີ່ວ່າມາເທຄອນກຣີດກໍເສີມກັນມາເລື້ອຍໆທຸກຄົນ. ເທແລ້ວເສັດໄປຫຼາຍຈຸດກັນແລ້ວ. ຕອນນີ້ຫຼາຍຄົນເຫັນກໍຄົງຈະຊື່ນໃຈນະ ກັບພາບລ່າສຸດທີ່ຫຼາຍຄົນບໍ່ເຄີຍເຫັນແນ່ນອນ. ບ່າວພິມພະຍາຍາມໄປຫາຄລິບມາໃຫ້ດູທຸກຄົນ. ນີ້ແຫຼະ ຊ່ວຍເປັນກຳລັງໃຈໃຫ້ຊ່ອງຄຸນພິມເດີ້ທຸກຄົນ ໃນການເອົາຄລິບໃໝ່ໆມາໃຫ້ເບິ່ງ. ທະຫານຊ່າງກໍຊ່ວຍກັນເຄຍປູນຊີເມັນນະທຸກຄົນ ໃນການປັບພື້ນຜິວຖະໜົນຄອນກຣີດໃຫ້ແລ້ວໄວທີ່ສຸດ. ເຊິ່ງວ່າອຸປະສັກອີກຢ່າງໜຶ່ງກໍຄືເລື່ອງຂອງຝົນນະທຸກຄົນ ຝົນຈະຕົກມາຕະຫຼອດ. ນີ້ທຸກຄົນ ຍາວຢຽດກັນເລີຍພີ່ນ້ອງ. ຈຸດນີ້ກໍເທລົງມາ ເທລົງມາທຸກຄົນ. ນີ້ເຮົາມາເບິ່ງກັນ ຫຼັງຈາກເທເສັດກັນແລ້ວ ຈະເປັນແບບນີ້ເລີຍນະ. ຍັງອີກຕື່ມຂ້າງໜຶ່ງທຸກຄົນ ອີກຕື່ມຂ້າງໜຶ່ງກໍກຳລັງເລີ່ມມີການປັບໜ້າດິນນະ. ຈຸດນີ້ກໍຖືວ່າແລ້ວໄປແລ້ວ ລວດເລັວສຸດໆທຸກຄົນ ຝີມືຂອງທະຫານຊ່າງເມືອງໄທ. ນີ້ຂ້າງໜຶ່ງກໍເລີ່ມປູຜ້າຢາງແລ້ວທຸກຄົນ ກຽມຈະເທກັນຕໍ່. ກໍຄືວ່າເປັນຖະໜົນສອງເລນນະທຸກຄົນ ສອງເລນທີ່ວ່າເທຄອນກຣີດ. ນີ້ຖະໜົນບົນພູມະເຂືອ ເສັ້ນທາງນ້ຳຕົກພູລະອໍ ກໍຖືວ່າຫຼາຍຈຸດກັນເລີຍທຸກຄົນ ຜ່ານກັນໄປ. ມີນ້ຳຕົກເລີຍນະທຸກຄົນ ເຂົາບອກ ຄືເສັ້ນທາງນ້ຳຕົກພູລະອໍນີ້ກໍອາດຈະເປັນແຫຼ່ງທ່ອງທ່ຽວໄປໂດຍບໍ່ທຸກຄົນ ແວະຖ່າຍຮູບຊົມວິວກັນໄດ້. ສັງເກດວ່າຈະມີພະແດ່ທີ່ວ່າມາຊ່ວຍນະທຸກຄົນ. ໂອ້ໂຫ ດຽວທຸກຄົນກໍຈະໄດ້ເຫັນຄລິບເດັດນະ ເບິ່ງກັນໄປຍາວໆກັນກ່ອນທຸກຄົນ. ຫຼັງຈາກທີ່ວ່າເທເສັດກັນແລ້ວຈະເປັນແບບໃດ ມື້ນີ້ກໍແບບຍາວຢຽດກັນແນ່ນອນນະ. ພີ່ທະຫານເຂົາພາຣີວິວກັນເລີຍວ່າຖະໜົນບົນພູມະເຂືອນີ້ຈະສວຍງາມຂະໜາດໃດນະທຸກຄົນ. ນີ້ ຈຸດນີ້ກໍເລີ່ມມີການເອົາລົດເຂົ້າມາເລື້ອຍໆທຸກຄົນ ປັບພື້ນຜິວຖະໜົນນະ. ລົດທະຫານເພິ່ນກໍນຳໜ້າ ແລ້ວກໍມີລົດເທຄອນກຣີດກຽມເຂົ້າມາ ເສີມທັບກັນໄປເລື້ອຍໆ. ເບິ່ງກັນໄປທຸກຄົນວ່າກ່ອນສ້າງ ແລະ ຫຼັງສ້າງນະ before ກັບ after ນີ້ມັນຈະຕ່າງກັນຂະໜາດໃດ. ເຫັນບໍ່ ກວ້າງໃຫຍ່ໄພສານເລີຍແຫຼະທຸກຄົນ. ນີ້ຈຸດນີ້ກໍເລີ່ມມີການເທກັນແລ້ວ ປູຜ້າຢາງ ເສີມເຫຼັກ. ໂອ້ໂຫ ອັນນີ້ບ່າວພິມເກັບມາໃຫ້ເບິ່ງທຸກຄົນ ເປັນຄລິບແບບ ໜ້າຮັກ ໜ້າຮັກໜ້ອຍໜຶ່ງ ກໍຄືພີ່ທະຫານກໍຂັບລົດຜ່ານໂຄນ ເປັນຖະໜົນໂຄນທຸກຄົນ ແລ້ວລົດກໍເຈີດລົງຂ້າງທາງ ເປັນຄລິບແບບສ້າງສຽງຫົວໜ້ອຍໜຶ່ງນະ ກໍພາບໜ້າຮັກ ໜ້າຮັກ. ຫຼັງຈາກນັ້ນກໍຄືຈະເປັນຖະໜົນທີ່ເລີ່ມມີການປັບປຸງທຸກຄົນ. ມາເບິ່ງການຣີວິວທຸກຄົນ. ຈຸດນີ້ຄືພູມະເຂືອແບບຍາວຢຽດກັນເລີຍ ລ່າສຸດສວຍງາມມາກພີ່ນ້ອງ ສວຍງາມສຸດໆນະ ຜູ້ໃດບໍ່ໄດ້ເຫັນຖືວ່າພາດ. ອັນນີ້ກໍຍັງບໍ່ທັນເທໄປເຖິງເທື່ອທຸກຄົນ ດຽວທຸກຄົນກໍຈະເຫັນວ່າທະຫານເຂົາຈະຖ່າຍໃຫ້ດູເລີຍວ່າ ຫຼັງຈາກເທຄອນກຣີດເສັດແລ້ວ ຈະຂັບລົດສະດວກສະບາຍ ແລ້ວກະງົດງາມຂະໜາດໃດ ຖະໜົນທີ່ວ່າມາດຕະຖານ ຈາກທະຫານຊ່າງທີ່ວ່າຈັດການໃຫ້ທຸກຄົນ. ມາຊົມທາງຂຶ້ນພູມະເຂືອຄັບນະ ເສັດເປັນທີ່ຮຽບຮ້ອຍແລ້ວ. ນີ້ເຫັນແລ້ວທຸກຄົນ ຖະໜົນພູມະເຂືອລ່າສຸດເປັນແບບນີ້ໄປແລ້ວນະທຸກຄົນ. ເທຄອນກຣີດເສັດຮຽບຮ້ອຍແລ້ວ. ອັນນີ້ຄືແບບເສັດໄດ້ຫຼາຍວັນແລ້ວນະທຸກຄົນ ເພາະວ່າເບິ່ງຄືວ່າຍັງປຽກໆແສະໆຢູ່ ແຕ່ທີ່ຈິງຄືແບບຝົນມັນຕົກຖ້ວມນະທຸກຄົນ. ຝົນຕົກທຸກນີ້ມີທາງແຍກອອກໄປເດ້. ຍັງອີກຕື່ມຂ້າງໜຶ່ງທີ່ຍັງບໍ່ທັນໄດ້ເທທຸກຄົນ. ອັນນີ້ດຽວຈະຣີວິວແບບຍາວໆ ໃຫ້ທຸກຄົນໄດ້ເບິ່ງແບບຊື່ນອົກຊື່ນໃຈກັນເລີຍພີ່ນ້ອງ. ພາບສວຍໆ ຈາກຖະໜົນທີ່ວ່າສ້າງເສັດທຸກວີທຸກວັນ ລວດເລັວໄດ້ຫຼາຍຮ້ອຍເມດໃນແຕ່ລະວັນນະທຸກຄົນ. ນີ້ຄືຖະໜົນຍຸດທະສາດແຫ່ງໃໝ່ຂອງເຫຼົ່າທະຫານກ້າເມືອງໄທ ທີ່ຈະພາພີ່ນ້ອງຊາວໄທຂຶ້ນໄປຊົມວິວບົນຍອດພູມະເຂືອ. ມາເບິ່ງການຣີວິວອີກຕື່ມມຸມດ້ານໜ້າທຸກຄົນ ຈາກພີ່ທະຫານເຂົາຂັບລົດມໍເຕີໄຊ ທາງຂຶ້ນພູມະເຂືອ ໜາວນີ້ເຈີກັນ. ກໍຄືແບບພີ່ທະຫານເຂົາໄດ້ເຊີນຊວນແລ້ວນະ ໃຫ້ພີ່ນ້ອງຊາວໄທໄປທ່ຽວຊົມກັນເຍີະໆ ຊ່ວງໜ້າໜາວນີ້ ຫຼືວ່າອາກາດໜາວນີ້ທຸກຄົນ ເພາະວ່າຈະມີການວິ່ງ ຄ້າຍໆກັບວິ່ງມາລາທອນນັ້ນແຫຼະ ຂຶ້ນພູມະເຂືອ ເຊີນຊວນພີ່ນ້ອງຊາວໄທຂຶ້ນໄປຖ່າຍຮູບເຊັກອິນນະ ຖ່າຍຄລິບວິດີໂອລົງໂຊຊຽວມີເດຍກັນໄດ້. ໂອ້ໂຫ ສະດວກສະບາຍທຸກຄົນ. ນີ້ ຂຶ້ນພູກະຖາມວ່າຊັນບໍ່? ບ່າວພິມດູຈາກຄລິບແລ້ວພູກະບໍ່ໄດ້ຊັນນະທຸກຄົນ ເພາະວ່າມີການປັບພື້ນທີ່ຮຽບຮ້ອຍແລ້ວ ປັບທີ່ດິນຮຽບຮ້ອຍແລ້ວ. ທາງແຕ່ລະຈຸດກະບໍ່ໄດ້ຊັນ ແລ້ວກໍຂັບສະດວກສະບາຍແນ່ນອນ ເພາະວ່າເປັນຄອນກຣີດທັງໝົດ. ນີ້ກໍຖືວ່າໃຊ້ໄດ້ຫຼາຍຊົ່ວເຊັ່ນຄົນກັນເລີຍນະ ຫຼາຍສິບປີ ຫຼາຍຮ້ອຍປີກັນເລີຍ. ເພາະວ່າທາງຖະໜົນທີ່ວ່າມີການສ້າງຂຶ້ນພູມະເຂືອນີ້ນະທຸກຄົນ ຈະບໍ່ແມ່ນຖະໜົນລຽບໜ້າຜານະ ແບບຄ້າຍໆກັບເປັນຖະໜົນຕັດຢູ່ກາງຜາເລີຍ ມັນຈະບໍ່ເຮັດໃຫ້ຖະໜົນດິນເຈື່ອນ ດິນສະໄລນະທຸກຄົນ. ນີ້ຄືແບບການວາງແຜນທີ່ດີກັນເລີຍ ກັບອາຍຸການໃຊ້ງານຂອງທາງ ຂອງຖະໜົນທີ່ວ່າຈະໄດ້ໃຊ້ຕະຫຼອດໄປ. ນີ້ ຣີວິວກັນຈາກມຸມລົດມໍເຕີໄຊຕື່ມຄັ້ງໜຶ່ງທຸກຄົນ. ໂອ້ໂຫ ອັນນີ້ຖືວ່າແຫ້ງກິບເລີຍ. ອັນນີ້ກໍອາດຈະເສັດມາຫຼາຍວັນແລ້ວແຫຼະ ຫຼາຍສັບດາແລ້ວແຫຼະທຸກຄົນ ແຕ່ວ່າຫຼາຍຄົນອາດຈະຍັງບໍ່ເຄີຍເຫັນ. ມື້ນີ້ກໍຊ່ອງຂອງຄຸນພິມມາມອບໃຫ້ແນ່ນອນ. ຊິວແຮງນະ ໃນຄລິບພີ່ທະຫານເຂົາຂັບລົດໄປກະ ໂອ້ໂຫ ຊົມຄວາມອຸດົມສົມບູນຂອງປ່າຊາຍແດນໄທໄປດ້ວຍ ແລ້ວກໍຂັບຊົມບັນຍາກາດຖະໜົນໃໝ່ໆ ທີ່ວ່າເກີດຂຶ້ນຢູ່ທີ່ຊາຍແດນຂອງເມືອງໄທ. ໂອ້ໂຫ ທຸກຄົນ ໜ້າໄປເດີນມາກນະ. ມີຄວາມປອດໄພແນ່ນອນ ເພາະວ່າທະຫານຂອງເມືອງໄທປະຈຳຢູ່ແຕ່ລະຈຸດ. ນີ້ ປ່າອຸດົມສົມບູນສຸດໆ ທຸກຄົນ. ຜ່ານແຕ່ລະປ້ອມຂອງທະຫານນະ ແຕ່ລະຈຸດກໍຈະມີປ້ອມຂອງທະຫານຄອຍໄວ້ຮັກສາຄວາມປອດໄພທຸກຄົນ. ງົດງາມທຸກຄົນ ຕາມເກົ່າຕາມເຄີຍນະ. ຢ່າລືມ ຜູ້ໃດມັກຄລິບແບບນີ້ກໍຄອມເມັນກັນເຂົ້າມາເຍີະໆ. ດຽວບ່າວພິມຈະໄປຈັດການມາໃຫ້ດູ ຫາຄລິບມາໃຫ້ດູທຸກຄົນ. ໂອ້ຍ ທ້ອງຟ້າ ທ້ອງຟ້າສວຍມາກ. ນີ້ຖ່າຍຈາກມຸມລົດທີ່ວ່າຂຶ້ນໄປພູນະທຸກຄົນ ບົນພູມະເຂືອ. ນີ້ ອາດຈະມາເຖິງແລ້ວ ພະອາທິດຕົກດິນທຸກຄົນ. ວ້າ ພີ່ນ້ອງ ພາບຂອງພະອາທິດຕົກດິນເປັນພາບຟ້າ ທ້ອງຟ້າແບບສີທອງເຫຼືອງອາລ່າມ ບົນຍອດພູມະເຂືອທຸກຄົນ. ອາກາດໜາວນີ້ເຊື່ອເລີຍວ່າຫຼາຍຄົນມີແຜນຢາກໄປແນ່ນອນນະ ບ່າວພິມເຊື່ອວ່າແບບນັ້ນ ເພາະວ່າຫຼາຍຄົນກໍອາດຈະມີການວາງແຜນລາງານກັນແລ້ວ. ນີ້ ປິດທ້າຍທຸກຄົນ ເບິ່ງກັນຍາວໆອີກຕື່ມຄລິບໜຶ່ງ ກໍຄື ຈຸດນີ້ພີ່ທະຫານເຂົາກະຂັບລົດພາຊົມກັນເລີຍນະ ເພາະວ່າມີການສ້າງເທຄອນກຣີດໄປເລື້ອຍໆ ຫຼາຍແຫ່ງຫຼາຍທີ່ກຳລັງຈະແລ້ວເສັດ. ອັນນີ້ກໍຖືວ່າລ່າສຸດສົດໆຮ້ອນໆທຸກຄົນ. 2-3 ວັນ ບ່າວພິມກໍຈະກັບມາເທື່ອໜຶ່ງ ເພື່ອຈະອັບເດດໃຫ້ທຸກຄົນໄດ້ເບິ່ງນະ ກັບຄລິບຖະໜົນຊາຍແດນ ຖະໜົນທີ່ວ່າສຳຄັນ ສຳຄັນທີ່ສຸດຂອງເມືອງໄທ. ມື້ນີ້ກໍສະເໜີທັງສອງແຫ່ງທຸກຄົນ. ນີ້ ທີ່ທຸກຄົນເຫັນນີ້ກໍຄືແລ້ວເສັດໄປແລ້ວນະ ໜຶ່ງຊ່ອງທາງຈະລາຈອນ ຫຼືວ່າໜຶ່ງເລນ ໜຶ່ງເລນນັ້ນເອງ. ຍັງອີກຕື່ມຂ້າງໜຶ່ງທຸກຄົນ ທີ່ວ່າຢູ່ມຸມເບື້ອງຊ້າຍມື ດຽວທຸກຄົນກໍຈະໄດ້ເຫັນວ່າ ພີ່ທະຫານເຂົາພາຂັບໄປແລ້ວ ຈະເຫັນກຳລັງມີການເທຄອນກຣີດຢູ່ນະ ກຳລັງວາງເຫຼັກເສັ້ນ ແລ້ວກໍຜ້າຢາງ. ອັນນີ້ກໍຖືວ່າສວຍງາມກັນເລີຍທຸກຄົນ. ແລ້ວໄປເລນໜຶ່ງແລ້ວ ເລນທີສອງກໍກຳລັງຕາມມາ. ໂອ້ໂຫ ສະດວກສະບາຍຈິງໆທຸກຄົນ. ບອກເລີຍວ່າຖະໜົນຊາຍແດນຂອງເມືອງໄທ ຂະໜາດຢູ່ໃນກາງປ່າກາງຫົບເຂົານີ້ ຍັງແບບຈະເລີນກວ່າຖະໜົນຢູ່ບ້ານຂອງບ່າວພິມສ່ຳນີ້. ມີພີ່ທະຫານຊ່າງເຂົາກະກຽມ ທຸກຄົນເຫັນບໍ່ ປັບພື້ນຜິວດ້ານຂ້າງ ເພື່ອຈະມີການເທຕໍ່ໄປ. ເຫັນບໍ່ ມາແລ້ວ ດ້ານຂ້າງກະເທເສີມອອກມາແລ້ວ. ກວ້າງແຮງທຸກຄົນ ມຸມນີ້ເຫັນເລີຍວ່າກວ້າງສຸດໆນະ ລົດທະຫານວິ່ງສວນກັນໄດ້ເປັນສອງເລນກັນເລີຍ. ໂອ້ໂຫ ສວຍງາມສຸດໆ ເກີດຂຶ້ນແລ້ວກັບຖະໜົນຊາຍແດນຂອງເມືອງໄທ ສອງແຫ່ງ ສອງສະຖານທີ່ມື້ນີ້ ກັບສອງອັນມາ ແລ້ວກໍພູມະເຂືອ. ສວຍງາມຫຼາຍທຸກຄົນ ແລ້ວເສັດໄປເຍອະມາກ ໄວມາກ. ນີ້ຄືຜົນງານລ່າສຸດຂອງທະຫານຊ່າງ ແລ້ວກໍຫຼາຍໆໜ່ວຍງານຊ່ວຍກັນນະ. ເປັນຈັ່ງໃດກັນແດ່ທຸກຄົນ ທີ່ວ່າໄດ້ເຫັນແລ້ວກະມີຄວາມຮູ້ສຶກແນວໃດ ຄອມເມັນມາ. ແລ້ວກະຜູ້ໃດມີແຜນຢາກຈະໄປທ່ຽວຊ່ວງລະດູໜາວ ຊ່ວງໜ້າໜາວນີ້ກະກຽມໄວ້ນະ ທະຫານເຂົາກຽມຕ້ອນຮັບຢູ່ແລ້ວ ຢູ່ບົນຍອດພູມະເຂືອ ໄປຊົມອາກາດສົດໆ ແລ້ວກະຄວາມສວຍງາມຂອງທະເລໝອກ. ຂອບຄຸນຫຼາຍໆທຸກຄົນ ເຈີກັນຄລິບຫ້ອງນີ້ນະ ຂອບຄຸນຈິງໆເດີ.